ໃນວັນທີ 16 ກໍລະກົດ ປີ 2026 ສະຫະພັນແມ່ຍິງກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ ກະຊວງປ້ອງກັນຄວາມສະຫງົບ ໄດ້ປາຖະກະຖາເລົ່າມູນເຊື້ອການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ຄື ວັນທີ 20 ກໍລະກົດ ປີ 1955 ຫາ ວັນທີ 20 ກໍລະກົດ ປີ 2026 ສະຫຼຸບວຽກງານ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ໃຫ້ກຽດເຂົ້າຮ່ວມໂດຍພັນເອກ ນາງ ແກ້ວອຸດອນ ແກ້ວລາວົງ ຄະນະພັກກົມ ຜູ້ຊີ້ນຳອົງການຈັດຕັ້ງແມ່ຍິງກົມ 512 ມີຫົວໜ້າພະແນກ, ຄະນະຊາວໜຸ່ມ ແລະ ເອື້ອຍນ້ອງແມ່ຍິງເຂົ້າຮ່ວມ. ພັນເອກ ນາງ ແກ້ວອຸດອນ ແກ້ວລາວົງ ໄດ້ປາຖະກະຖາເລົ່າມູນເຊື້ອການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງສະຫະພັນແມ່ຍິງລາວຕະຫຼອດໄລຍະ 71 ປີຜ່ານມາ, ເຊິ່ງແມ່ຍິງລາວໃນເມື່ອກ່ອນໄດ້ປະກອບສ່ວນອຸທິດເຫື່ອແຮງ, ສະຕິປັນຍາເຂົ້າໃນພາລະກິດຕໍ່ສູ້ກູ້ຊາດ, ຄຽງບ່າຄຽງໄຫຼ່ກັບເພດຊາຍດ້ວຍຄວາມອົງອາດກ້າຫານ, ໄດ້ເຄື່ອນໄຫວນັບມື້ກວ້າງຂວາງ ຈົນຮອດວັນທີ 20 ກໍລະກົດ ປີ 1955 ພັກປະຊາຊົນປະຕິວັດລາວໄດ້ຈັດຂຶ້ນໜ່ວຍຄົ້ນຄວ້າແມ່ຍິງຂຶ້ນ ເພື່ອນຳພາແມ່ຍິງໃນຂອບເຂດທົ່ວປະເທດ ປະກອບສ່ວນເຂົ້າໃນພາລະກິດຕໍ່ສູ້ກູ້ຊາດ. ແມ່ຍິງລາວຈຳນວນບໍ່ໜ້ອຍທີ່ຖືກສັດຕູຈັບກຸມຄຸມຂັງ, ທຸບຕີທໍລະມານ, ຖືກບັງຄັບໃຫ້ໄຂຄວາມລັບ, ແຕ່ແມ່ຍິງລາວເດັດຂາດບໍ່ຍອມຈຳນົນ, ບໍ່ຍອມໄຂຄວາມລັບ, ເດັດດ່ຽວຕໍ່ສູ້ຢ່າງພິລະອາດຫານ, ອັນໄດ້ເຮັດແມ່ຍິງລາວໄດ້ຮັບການຍ້ອງຍໍສັນລະເສີນໃນຫຼາຍລະດັບ. ນອກນັ້ນ, ຍັງມີແມ່ຍິງຈຳນວນຫຼາຍໄດ້ຮັບຄັດເລືອກໃຫ້ເປັນແບບຢ່າງທີ່ດີເດັ່ນ, ປະກອບສ່ວນເຂົ້າໃນຂົງເຂດວຽກງານຕ່າງໆໃນອົງການຈັດຕັ້ງພາກລັດ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ແມ່ຍິງລາວໄດ້ສືບຕໍ່ເສີມຂະຫຍາຍມູນເຊື້ອດຸໝັ່ນຂະຫຍັນພຽນ, ຕັ້ງໜ້າປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ຈະເລີນຮຸ່ງເຮືອງເປັນກ້າວໆມາ. ຈາກນັ້ນ, ໃນກອງປະຊຸມຍັງໄດ້ພາກັນສະຫຼຸບລາຍງານການເຄື່ອນໄຫວວຽກງານຮອບດ້ານ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2026 ຂອງສະຫະພັນແມ່ຍິງຮາກຖານກົມ 512 ພ້ອມທັງຜ່ານຂໍ້ຕົກລົງຂອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ວ່າດ້ວຍການຍ້ອງຍໍຊົມເຊີຍໃຫ້ສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ ທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ສະໄໝທີ 8. ທັງນີ້ກໍເພື່ອເປັນການປຸກລະດົມຂະບວນການແຂ່ງຂັນແມ່ຍິງ 3 ດີ ຕິດພັນກັບການເຄື່ອນໄຫວວິຊາສະເພາະ, ການດຳລົງຊີວິດປະຈຳວັນຂອງແມ່ຍິງໃຫ້ກາຍເປັນຂະບວນຟົດຟື້ນ ແລະ ກວ້າງຂວາງ. ມີຫຼາຍວັນ.